ມື້ນີ້ກະເດີນທາງມາທຸລັກທຸເລພີ່ນ້ອງເອີຍເນາະ. ປາດໂທ້ ພາຍຸເຂົ້າອາທິດໜຶ່ງແລ້ວພີ່ນ້ອງເອີຍ ສີ່ຫ້າມື້ແລ້ວຍັງບໍ່ຢຸດ. ຫົນທາງ ລົດໄຖມາບໍ່ໄດ້ ວ່າຊິມາໃສ່ຫາງລິນພີ່ນ້ອງເອີຍເນາະ ມາບໍ່ໄດ້ເລີຍພີ່ນ້ອງເອີຍ. ວ່າຊິແກ່ປູນມາໃຫ້ສ້າງເຮັດໂຕນີ້ກໍມາບໍ່ໄດ້ເລີຍພີ່ນ້ອງເອີຍເນາະ ລຳບາກແຮງອີ່ຫຼີພີ່ນ້ອງເອີຍເນາະ. ສຸດຍອດ ເພື່ອຊິເຂົ້າມາຮອດເນາະພີ່ນ້ອງເນາະ. ດຽວຕົກດຽວຢຸດ ດຽວຕົກດຽວຢຸດ ມັນເປັນພາຍຸພີ່ນ້ອງເອີຍ ມາສອງລູກຕິດຕໍ່ກັນເລີຍ. ເອົ້າ ພີ່ນ້ອງເອີຍ ໝຸ່ນມີເບິດເລີຍ ພາຍຸເຮັດເນາະ. ຜ້າບັດທີ່ບໍ່ຫຼ້າຊື້ມາກາງໃຫ້ນ້ອງໆເພິ່ນໝຸ່ນ ມີປີປຸ້ນເບິດ. ໃຄແນ່ແຕ່ວ່າເຮືອນເພິ່ນແລ້ວແຫຼະພີ່ນ້ອງເອີຍນີ້ ຍັງເຫຼືອແຕ່ລໍເຮັດບັນໄດ ແລ້ວກະອັນຫຼັງຄາບັນໄດພີ່ນ້ອງເອີຍ ແລ້ວກະເຮັດຫາງລິນພີ່ນ້ອງ ກະໃກ້ຊິເສັດແລ້ວພີ່ນ້ອງ. ອັນນີ້ 95% ນ້ອງຕຸ້ຍກະກຳລັງໜຶ້ງເຂົ້າພີ່ນ້ອງເອີຍ. ໂອ້ ສະບາຍດີນ້ອງຕຸ້ຍ. ໂອ້ຍ ກະລຸກຄັກອີ່ຫຼີເນາະ. ອໍ ເອົ້າ ພີ່ນ້ອງເອີຍ ດຽວບໍ່ຫຼ້າກະຊິໄປເລາະເບິ່ງເຮືອນອີກເນາະ ຫຼັງຈາກບໍ່ໄດ້ເຂົ້າມາຫຼາຍມື້ແລ້ວເນາະພີ່ນ້ອງເນາະ ວ່າມີຫຍັງແດ່ເພິ່ນເຮັດແລ້ວເນາະ. ໂອ້ ແປ້ນກະພໍດີຂັ້ນຫ້ອງເລີຍພີ່ນ້ອງເອີຍ ສາມຫ້ອງພໍດີເລີຍ. ປາດໂທ້ ຂັ້ນພໍດີສາມຫ້ອງພີ່ນ້ອງເອີຍ ແປ້ນປູແປ້ນແອ້ມ ພໍດີເປະເລີຍພີ່ນ້ອງເອີຍ ພໍດີຂັ້ນສາມຫ້ອງພໍດີເລີຍພີ່ນ້ອງເອີຍ. ນີ້ ນີ້ເນາະ ໂອ້ ຄັກໆ ພີ່ນ້ອງ. ມາມື້ນີ້ກະຊ່າງເພິ່ນລໍຖ້າແຕ່ປູນພີ່ນ້ອງເອີຍ ນຳບໍ່ຫຼ້າ ແລ້ວກະອັນນ່າເຮັດອັນຫາງລິນພີ່ນ້ອງເອີຍເນາະ. ມາອັບເດດເບິ່ງຮົ້ວສວນອີກຄັ້ງໜຶ່ງພີ່ນ້ອງເອີຍ. ປາດໂທ້ ໝາກຖົ່ວກໍເປັນຄືກັນເນາະພີ່ນ້ອງ ໝາກຖົ່ວພຸ້ມ ໝາກກໍມີແຫຼະພີ່ນ້ອງເອີຍ. ນີ້ ໂນ່ນນີ້ ດອກມັນ ໂອ້ ນີ້. ອ້າວ ໂອເຄພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະເດີນທາງມາທຸລັກທຸເລພີ່ນ້ອງເອີຍເນາະ. ປາດໂທ້ ພາຍຸເຂົ້າອາທິດໜຶ່ງແລ້ວພີ່ນ້ອງເອີຍ ສີ່ຫ້າມື້ແລ້ວຍັງບໍ່ຢຸດ. ຫົນທາງ ລົດໄຖມາບໍ່ໄດ້ ວ່າຊິມາໃສ່ຫາງລິນພີ່ນ້ອງເອີຍເນາະ ມາບໍ່ໄດ້ເລີຍພີ່ນ້ອງເອີຍ. ວ່າຊິແກ່ປູນມາໃຫ້ສ້າງເຮັດໂຕນີ້ກໍມາບໍ່ໄດ້ເລີຍພີ່ນ້ອງເອີຍເນາະ ລຳບາກແຮງອີ່ຫຼີພີ່ນ້ອງເອີຍເນາະ. ສຸດຍອດ ເພື່ອຊິເຂົ້າມາຮອດເນາະພີ່ນ້ອງເນາະ. ດຽວຕົກດຽວຢຸດ ດຽວຕົກດຽວຢຸດ ມັນເປັນພາຍຸພີ່ນ້ອງເອີຍ ມາສອງລູກຕິດຕໍ່ກັນເລີຍ. ເອົ້າ ພີ່ນ້ອງເອີຍ ມາຮອດເຮືອນຮອດຊານຂອງນ້ອງຕຸ້ຍນະ ບາດນີ້ ປາດ ເພິ່ນກໍມຸງແລ້ວ ພໍດີໃສ່ບານປະຕຸງປະຕູພີ່ນ້ອງເອີຍ ຮຽບຮ້ອຍແລ້ວ. ວ່າຊິໃຫ້ເພິ່ນໃສ່ອັນນີ້ໃຫ້ອີກພີ່ນ້ອງເອີຍ ຫາງລິນໃຫ້ພີ່ນ້ອງເອີຍ ກໍຈົນບໍ່ໄດ້ແກ່ເຂົ້າມາພີ່ນ້ອງເອີຍ ມັນພິລຶກພິລ່ຳພີ່ນ້ອງເອີຍ. ໝຸ່ນມີເບິດເລີຍ ພາຍຸເຮັດພີ່ນ້ອງ. ຜ້າບັດທີ່ບໍ່ຫຼ້າຊື້ມາກາງໃຫ້ນ້ອງໆເພິ່ນໝຸ່ນ ມີປີປຸ້ນເບິດ. ໃຄແນ່ແຕ່ວ່າເຮືອນເພິ່ນແລ້ວແຫຼະພີ່ນ້ອງເອີຍນີ້ ຍັງເຫຼືອແຕ່ລໍເຮັດບັນໄດ ແລ້ວກະອັນຫຼັງຄາບັນໄດພີ່ນ້ອງເອີຍ ແລ້ວກະເຮັດຫາງລິນພີ່ນ້ອງ ກະໃກ້ຊິເສັດແລ້ວພີ່ນ້ອງ. ອັນນີ້ 95% ເນາະ ເກືອບເຖິງ 100 ແລ້ວພີ່ນ້ອງເອີຍເນາະ. ເພິ່ນກະໃສ່ປະຕູປ່ອງອ້ຽມຫຍັງເປັນທີ່ຮຽບຮ້ອຍເບິດແລ້ວເນາະ. ໄມ້ແປ້ນກະພໍດີເສັດເລີຍ ໄມ້ແປ້ນກະພໍດີພໍເລີຍ ໄມ້ແປ້ນກະພີ່ນ້ອງເອີຍເນາະ. ປາດ ພຸ້ນ ນ້ອງຕຸ້ຍກະກຳລັງໜຶ້ງເຂົ້າພີ່ນ້ອງເອີຍ. ໂອ້ ສະບາຍດີນ້ອງຕຸ້ຍ. ອໍ ດັງໄຟບໍ່ນະ? ຝົນກໍຕົກແຮງເນາະຕຸ້ຍເນາະ. ດັງໄຟໜຶ້ງເຂົ້າພີ່ນ້ອງ ມັນຍາກແດ່ ຊິໜຶ້ງເຂົ້າ. ລຸກແລ້ວບາດນີ້ເນາະ ລົມມັນພັດ. ດັງແຕ່ດົນເຕີບບໍ່ນີ້ຫະ? ມັນຍາກເນາະ. ອໍ ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ໄຟກໍລຸກຄັກອີ່ຫຼີ. ອໍ ເອົ້າ ພີ່ນ້ອງເອີຍ ດຽວບ່າວຫຼ້າກໍຊິໄປເລາະເບິ່ງເຮືອນອີກເນາະ ຫຼັງຈາກບໍ່ໄດ້ເຂົ້າມາຫຼາຍມື້ແລ້ວເນາະ ພີ່ນ້ອງເນາະ ວ່າມີຫຍັງແດ່ ເພິ່ນເຮັດແລ້ວເນາະ. ນີ້ພີ່ນ້ອງເອີຍ ດຽວເຮົາຈະຂຶ້ນໄປເບິ່ງຂ້າງເທິງເນາະ ພີ່ນ້ອງເນາະ. ບັນໄດເພິ່ນກໍບໍ່ທັນໄດ້ແກ້ພີ່ນ້ອງ ຖາປູນຢູ່. ເອົາ ວ່າຊິເອົາເຂົ້າມາກະມັນຍາກນຳຝົນນີ້ແຫຼະ ເພິ່ນຕົກ ຢ້ານປູນປຽກພີ່ນ້ອງເອີຍ. ໂອ້ ແປ້ນກໍພໍດີຂັ້ນຫ້ອງເລີຍພີ່ນ້ອງເອີຍ ສາມຫ້ອງພໍດີເລີຍ. ໂອ້ໂທ້ ຂັ້ນພໍດີສາມຫ້ອງພີ່ນ້ອງເອີຍ ແປ້ນປູແປ້ນແອ້ມ ພໍດີເປະເລີຍພີ່ນ້ອງເອີຍ. ນີ້ ປາດໂທ້ ພີ່ນ້ອງເອີຍ ຄັກອີ່ຫຼີນີ້ ຫ້ອງເດັກໆເພິ່ນ. ນີ້ ພໍດີຂັ້ນສາມຫ້ອງພໍດີເລີຍພີ່ນ້ອງເອີຍ ນີ້ ນີ້ເນາະ. ໂອ້ ຄັກໆ ພີ່ນ້ອງ ສຸດຍອດ. ຄັກອີ່ຫຼີພີ່ນ້ອງເອີຍ. ເນາະ ມາມື້ນີ້ກະຊ່າງເພິ່ນລໍຖ້າແຕ່ປູນພີ່ນ້ອງເອີຍ ນຳມາລາດ ແລ້ວກະອັນນ່າ ເຮັດອັນຫາງລິນພີ່ນ້ອງເອີຍເນາະ. ຄັກອີ່ຫຼີເພິ່ນເຮັດນີ້ ນີ້ເນາະພີ່ນ້ອງ ເຮືອນນ້ອງຕຸ້ຍ ກະບໍລິເວນຮອບໆເຮືອນເພິ່ນເນາະພີ່ນ້ອງເນາະ ຂ້າງໃນເຮືອນສາມຫ້ອງ ຫຼູຫຼາພີ່ນ້ອງເອີຍ. ປາດໂທ້ ຄັກອີ່ຫຼີພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ເຮົາກະຊິໄປສອບຖາມຄວາມຮູ້ສຶກນ້ອງໆອີກຄັ້ງໜຶ່ງພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ເຮົາກະມາເບິ່ງເຮືອນຊານແລ້ວພີ່ນ້ອງເນາະ. ທາງອັນນ້ອງຕຸ້ຍເພິ່ນກະຊິແລ້ວເບິດແຫຼະເນາະຕຸ້ຍ ຍັງເຫຼືອໜ້ອຍດຽວນີ້ພີ່ນ້ອງເອີຍ. ຍັງອີກບໍ່ເກີນອັນ ຫຼັງຈາກວິດຟ້າວິດຝົນນີ້ກະສົງໄສຊິຫາເລີກງາມຍາມດີຂຶ້ນເຮືອນຂຶ້ນຊານເນາະ. ເປັນຈັ່ງໃດ ຄັກຢູ່ບໍ່? ຄວາມຮູ້ສຶກດີໃຈຂະໜາດເລີຍເນາະ. ພີ່ນ້ອງເອີຍ ເປັນຈັ່ງໃດ ອັນຮົ້ວສວນງາມຢູ່ບໍ່? ເຂົ້າໂພດ ໄປເລາະເບິ່ງຮົ້ວສວນພີ່ນ້ອງເອີຍ. ຫຼັງຈາກຂຶ້ນມາແຕ່ອັນ ອັບເດດເບິ່ງເຮືອນຊານເນາະພີ່ນ້ອງເນາະ ແລ້ວແຫຼະ ກະຊິໄປເບິ່ງສວນນຳນ້ອງຕຸ້ຍເພິ່ນພີ່ນ້ອງເອີຍ. ຫຼັງຈາກບໍ່ໄດ້ມາສອງສາມມື້ພີ່ນ້ອງເອີຍເນາະ ມື້ອື່ນກໍຊິເຂົ້າມາອີກລອບໜຶ່ງພີ່ນ້ອງ. ມື້ອື່ນຊິເອົານະ ເຂົ້າມາ ຄ່ຳພັງເບິ່ງຝົນ ຄັນມັນຢຸດ ຝົນມັນມາອາທິດໜຶ່ງເຕັມໆແຫຼະພີ່ນ້ອງເອີຍເນາະ ອາທິດໜຶ່ງເຕັມໆເລີຍ. ມາອັບເດດເບິ່ງຮົ້ວສວນອີກຄັ້ງໜຶ່ງພີ່ນ້ອງເອີຍ. ປາດໂທ້ ໝາກຫຸ່ງກະຕິດເບິດແຫຼະເນາະ ເຂົ້າໂພດກະຕິດ ໝາກຖົ່ວກະເປັນຄືກັນເນາະພີ່ນ້ອງ ໝາກຖົ່ວພຸ້ມ ໝາກກະມີແຫຼະພີ່ນ້ອງເອີຍ. ນີ້ເນາະ ນີ້ດອກມັນ ໂອ້ ນີ້ດອກງາມອີ່ຫຼີ ໝາກຖົ່ວກະໄດ້ພີ່ນ້ອງເອີຍ. ໝາກຫຸ່ງກະຕິດແຫຼະ ໝາກຖົ່ວໝາກແຫຼະພີ່ນ້ອງເອີຍ ໝາກຖົ່ວພຸ້ມນີ້ ນີ້ໝາກ ໝາກແລ້ວກະມີ ໝາກແລ້ວເນາະຕຸ້ຍ. ໂອ້ ນີ້ພີ່ນ້ອງເອີຍເນາະ ກະທາງອັນຜູ້ໃຫຍ່ເພິ່ນພີ່ນ້ອງເອີຍ ທາງອ້າຍເກີດນັ້ນແຫຼະ ເພິ່ນກະວ່າໃຫ້ເຈື່ອນໂພນໂຕນີ້ລົງອີກແດ່ ເພິ່ນວ່າ ເພິ່ນຊິໃຫ້ປູກອັນນ່າ ເປັນອັນນ່າ ເຮັດເປັນຄູຫັ້ນນະ ເພິ່ນວ່າ ຄູ ຄູອັນນີ້ ຄູຜັກບຸ້ງເພິ່ນວ່າເນາະ ເພິ່ນໃຫ້ຈ້າງອັນທັງອັນສອງເຖົ້ານະ ນີ້ເພິ່ນໃຫ້ຂຸດຄູນີ້ລົງໄປໃຫ້ມັນຕ່ຳໆ ເພິ່ນວ່າ ເພິ່ນຊິເຮັດນານຜັກບຸ້ງເພິ່ນວ່າ ພີ່ນ້ອງ. ອໍ ໝາກບວບ ພີ່ນ້ອງເອີຍ ຝົນກໍຕົກລົງມາຕະຫຼອດເລີຍເນາະ ຝົນຕົກເລີຍຄູ່ມື້ເລີຍວ່າຕຸ້ຍ. ແມ່ນ ໝາກບວບນີ້ກໍງາມອີ່ຫຼີພີ່ນ້ອງເອີຍ ນີ້ເຄືອມັນເກີດມາເລີຍເນາະ. ຜັກບຸ້ງນີ້ກໍເປັນຂະໜາດເນາະ ແຕ່ໝາກຫຸ່ງໂຕນີ້ຕິດແຫຼະພີ່ນ້ອງເອີຍນີ້. ຕິດແຫຼະພີ່ນ້ອງ ພຸ້ນ ຕົ້ນນັ້ນກໍຕິດເບິດແຫຼະໝາກຫຸ່ງເນາະ. ຖ້າຕົ້ນຕິດແຫຼະພີ່ນ້ອງ ມັນຊິໃຫຍ່ ຕົ້ນໝາກຫຸ່ງ ມັນໄດ້ກິນຝຸ່ນດີ. ອັນນີ້ມັນຊິຕົ້ນໃຫຍ່ສູງງາມພີ່ນ້ອງ ແຕ່ວ່າໝາກຫຸ່ງນີ້ຕິດເບິດແຫຼະພີ່ນ້ອງ. ໂອ້ ໝາ ນີ້ເນາະພີ່ນ້ອງເນາະ ຝົນຕົກພຳໆ ຝົນຕົກເບິດມື້ເບິດເວັນເນາະ. ອັນນີ້ມັນເບ້ຍຫຍັງຕຸ້ຍ? ມະເຂືອ. ໂອ້ ມະເຂືອທຸງຫັ້ນນະ ຂະຫຍາຍອອກໄດ້ແລ້ວ ວ່າໄດ້ໄປປູກໄດ້ແລ້ວບັດນີ້ເນາະ. ນີ້ພີ່ນ້ອງ ໃຫ້ມັນໃຫຍ່ອີກກ່ອນບໍ່? ເບ້ຍພິກກໍມີພີ່ນ້ອງເອີຍ ທີ່ບ່າວຫຼ້າຊື້ມາໃຫ້ເນາະ. ສົງໄສຊິໄດ້ເບາະແລ້ວກໍເຮັດໃໝ່ອີກ ທີ່ໄດ້ຈ້າງອັນນັ້ນ ທາງອັນອ້າຍເກີດເພິ່ນວ່າໃຫ້ຂຸດພີ່ນ້ອງເອີຍ ຂຸດລົງໄປອີກ ຂຸດລົງໄປໃຫ້ມັນພຽງໆແດ່ໜ້ອຍໜຶ່ງເພິ່ນວ່າ. ປໍ ອັນນີ້ກໍງາມເນາະ ນີ້ ຜັກບົວ ຜັກບຸ້ງນີ້ງາມອີ່ຫຼີພີ່ນ້ອງເອີຍ ເຮັດນີ້ ນີ້ ຜັກບຸ້ງ. ອໍ ເຄື່ອງປູກຂອງຝັງເພິ່ນ ເປັນຈັ່ງໃດກົບ? ກົບເປັນຈັ່ງໃດ? ອັນນ່າ ເກືອຢູ່ບໍ່? ໄປເບິ່ງກົບນຳແດ່ພີ່ນ້ອງເອີຍ. ປາດໂທ້ ພາຍຸກໍມາພີ່ນ້ອງເອີຍ ພຸ້ນ ຝົນຕົກແຮງອີ່ຫຼີພີ່ນ້ອງເອີຍມື້ນີ້. ດຽວຊິໃຫ້ນ້ອງໆເພິ່ນພາໄປເບິ່ງກົບອີກ. ໄປເບິ່ງນ້ອງສະທາງນ້ອງຕຸ້ຍກ່ອນພີ່ນ້ອງເອີຍ ກົບທີ່ປ່ອຍໄວ້. ໂອ້ ມັນກໍງອຍຢູ່ເນາະ ເນາະ. ໂອ້ ລົງຫຼາຍພີ່ນ້ອງ ໂດດລົງເລີຍ. ໂອ້ ໂອ້ ຫອຍ ທັງກົບທັງຫອຍ. ຫອຍນີ້ພີ່ນ້ອງເອີຍ. ໂອ້ ມັນເບາະລູກມັນແຫຼະພີ່ນ້ອງເອີຍ ນີ້ໄຂ່ແຫຼະເນາະ ນີ້ໄຂ່ແຫຼະພີ່ນ້ອງນີ້. ໄຂ່ແລ້ວກໍມີ ເມື່ອກີ້ນີ້ກົບງອຍລະເບວຢູ່ນີ້. ນີ້ເນາະພີ່ນ້ອງ ປາດໂທ້ ຝົນຕົກສາມສີ່ມື້ພີ່ນ້ອງເອີຍ. ອ້າຍເກີດເພິ່ນກະນີ້ເນາະພີ່ນ້ອງ ອັນໃຫ້ທາງອັນສອງເຖົ້ານະ ເພິ່ນວ່າໃຫ້ຂຸດຖົມໂຕນີ້ແຫຼະ ແປງ ເພິ່ນຢາກປູກນີ້ ໂພນໂຕນີ້ແຫຼະພີ່ນ້ອງເນາະ ເພາະວ່າຢາກປູກອັນນາໃສ່ ເພິ່ນວ່າມັນເປັນດິນງາມ ເພິ່ນວ່າ ປູກອັນຜັກບຸ້ງ ເພິ່ນວ່າເນາະພີ່ນ້ອງເອີຍ. ຫຍ້າເນເປຍເພິ່ນກໍຕິດເບິດແຫຼະພີ່ນ້ອງເອີຍ. ກະຊັ່ງ ອັນນ່າ ຫອຍເພິ່ນນີ້ ອັນນ່າ ໄຂ່ແຫຼະພີ່ນ້ອງ ຫຼັງຈາກເວລາຊື້ມາເນາະ ເອົາມາໃສ່ນີ້ ມັນໄຂ່ອອກແລ້ວພີ່ນ້ອງ. ໂອ້ ໄວເນາະ ໄວພໍສົມຄວນພີ່ນ້ອງເອີຍ. ນີ້ ຝົນກໍຕົກປອຍໆ ພີ່ນ້ອງເອີຍ. ປາດໂທ້ ຝົນກໍຕົກພີ່ນ້ອງເອີຍເນາະ. ມາອີກແລ້ວພີ່ນ້ອງເອີຍ. ໂອ້ ປາດ ພີ່ນ້ອງເອີຍ ຕົກຄູ່ມື້ຄູ່ເວັນອີ່ຫຼີພີ່ນ້ອງ. ແມ່ນຫຍັງຫັ້ນນະ? ກະປູນີ້ໃສ? ໂອ້ ມັນໄຕ່ ໂອ້ ມັນຂຶ້ນມານີ້ເນາະ ພີ່ນ້ອງ. ນ້ຳໜອງສະກໍ ເພີ່ມຂຶ້ນຢູ່ເນາະ ຫ້ອງ. ມາເບິ່ງນ້ອງສະເພິ່ນ ພີ່ນ້ອງເອີຍ. ໄປ ຝົນຕົກແຮງແຫຼະ ເຂົ້າຮົ່ມ ພີ່ນ້ອງເອີຍ. ດຽວຊິພາເດັກໆເພິ່ນເຂົ້າຮົ່ມ ຫຼັງຈາກອັບເດດອັນເຮືອນ ອັບເດດຊານສວນເພິ່ນເນາະ ພີ່ນ້ອງເນາະ. ເຮືອນນີ້ກໍຄືບໜ້າໄປ 95% ແລ້ວເນາະ ພີ່ນ້ອງເນາະ. ຖືວ່າໃກ້ຊິເສັດ ພີ່ນ້ອງເອີຍ ໃກ້ຊິເສັດເກືອບຮ້ອຍແລ້ວເນາະ. ແລ້ວກໍຮົ້ວສວນເພິ່ນກະ ພີ່ນ້ອງເອີຍ ນີ້ຄືເຫັນນີ້ແຫຼະເນາະ. ແຕ່ວ່າຕົ້ນກ້ວຍນີ້ຕິດຖາວອນເລີຍ ຕົ້ນໝາກຫຸ່ງກໍຕິດເບິດແລ້ວເນາະ ພີ່ນ້ອງ. ອັນນີ້ກໍໜ້າຈະເປັນຕົ້ນໝາກຂາມຫວານເພິ່ນ ເບິ່ງຊິຖາມເພິ່ນ. ອັນນີ້ຕົ້ນໝາກຂາມຫວານບໍ່ຕຸ້ຍ? ໝາກຂາມຫວານບໍ່? ເບິ່ງ ໂອ້ ພີ່ນ້ອງເອີຍ ນີ້ໝາກຂາມຫວານເດ້ເພິ່ນວ່ານີ້. ມັນບໍ່ສົ້ມເນາະ. ນີ້ໝາກຂາມຫວານ ພີ່ນ້ອງເອີຍ. ພຸ້ນ ພີ່ນ້ອງເອີຍ ດຽວຢຸດ ດຽວຕົກ ດຽວກໍຢຸດ ດຽວກໍຕົກ ພີ່ນ້ອງເອີຍ. ພິລຶກອີ່ຫຼີຝົນ. ອໍ ພີ່ນ້ອງ ຕັດພາບມາຢູ່ທາງນັ້ນ ນ້ອງຕຸ້ຍກັບຍ່າເພິ່ນ. ສະບາຍດີຍ່າ. ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງ? ສະບາຍ. ຮະ? ບໍ່ສະບາຍ. ເປັນຈັ່ງໃດຈັ່ງວ່າບໍ່ສະບາຍ? ບໍ່ໄດ້ກິນເຂົ້າສາມຄາບ ສີ່ຄາບແລ້ວ. ບໍ່ໄດ້ກິນເຂົ້າສາມຄາບ ສີ່ຄາບແລ້ວ. ໂດຍ ເປັນຫຍັງຕຸ້ຍ? ຍ່າເປັນຫຍັງ? ເປັນໄຂ້. ໂອ້ ຫຼັງຈາກຫຼານເປັນໄຂ້ແລ້ວກໍຍ່າອີກ. ແລ້ວມີແລ້ວບໍ່ເງິນຊື້ກິນຢາ? ມີແລ້ວບໍ່ເງິນຊື້ຢາ? ຍັງເລີຍລູກເອີຍ ໝົດລະ ໝົດ ເຂົາໃຫ້ໝົດລະ ໄປຊື້ຢາໝົດ ກິນແຕ່ເຂົ້າເກົ່າ ກິນຢາ. ເປັນໄຂ້ກ່ຽວກັບຫຍັງນີ້? ກ່ຽວກັບຫຍັງເປັນໄຂ້? ຈັກມັນເປັນກ່ຽວກັບຫຍັງ ແບບວ່າບໍ່ສະບາຍນີ້ເນາະ. ຢູ່ໆກໍເປັນໄຂ້ຂຶ້ນມາເລີຍ. ໂດຍ. ພີ່ນ້ອງເອີຍເນາະ ແຕ່ວ່າລູກຫຼານນີ້ດີແລ້ວບໍ່ເປັນໄຂ້? ດີໝົດຕົວນັ້ນ ດີເບິດແຫຼະ. ບັດນີ້ເຈົ້າເປັນແທນບັດນີ້ເນາະ. ໂດຍ. ໂອ້ ແມ່ເຖົ້າໄຂ້ແທນບາດນີ້. ເອົ້າ ເຈັບຫົວບໍ່ດຽວນີ້? ເຈັບຫົວ ໂຕຮ້ອນ. ບາດນີ້ພີ່ນ້ອງເອີຍ ເງິນຊິໄປຫາໝໍກໍບໍ່ມີບາດນີ້ ຄືເກົ່າຫັ້ນແຫຼະພີ່ນ້ອງເອີຍ. ທາງວາລາກໍຊິໃຊ້ເງິນຂອງທາງແມ່ຕູ້ຄືເກົ່າພີ່ນ້ອງເອີຍ ເພື່ອໄປຮັກສາ ຊື້ ຄືຊື້ຢາເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ເງິນແມ່ຕູ້ເພິ່ນກໍຝາກມາໄວ້ນຳວາລາເນາະ ໃຊ້ຈ່າຍໃນຍາມສຸກເສີນຄືເກົ່າພີ່ນ້ອງເອີຍເນາະ. ເພາະວ່າເພິ່ນເນາະ ຄືທາງແມ່ຕູ້ເພິ່ນກໍແນະນຳວາລາວ່າ ຖ້າເຫັນຄົນທຸກຍາກເນາະ ຫຼືວ່າບໍ່ສະບາຍ ຫຼືວ່າຢູ່ໃນຖະໜົນຫົນທາງເນາະ ພີ່ນ້ອງ ເພິ່ນກໍວ່າໃຫ້ຊື້ຢາອັນ ໃຫ້ເພິ່ນ ຫຼືວ່າເອົາເງິນໃຫ້ເພິ່ນໄປຊື້ເຂົ້າຊື້ນ້ຳ ພີ່ນ້ອງເອີຍເນາະ. ທາງວາລາກໍຊິເຮັດຕາມຈຸດປະສົງຂອງແມ່ເພິ່ນເນາະ ເພາະວ່າທາງແມ່ຕູ້ເພິ່ນມີຈິດໃຈເມດຕາເນາະ ເພິ່ນບໍ່ໄດ້ຮັ່ງບໍ່ໄດ້ມີເນາະພີ່ນ້ອງ ແຕ່ວ່າເພິ່ນມີຈິດໃຈເມດຕາສົງສານຄອບຄົວຄົນທຸກຍາກ ສົງສານເພື່ອນມະນຸດຮ່ວມໂລກນຳກັນ ເພິ່ນວ່າເນາະ. ເພິ່ນກະອັນຝາກໄວ້ນຳວາລາເນາະພີ່ນ້ອງເນາະ ກະຊິໃຫ້ທາງອັນຍ່າເດີ ຄືເກົ່າເດີ ເອົາໄປຊື້ຢາ ອັນເອົາມາກິນເດີ. ໂດຍ. ຮັກສາຕົວເອງເນາະ. ວາລາກະເອົາໃຫ້ເພິ່ນສອງສາມເທື່ອແລ້ວ ທີ່ຜ່ານມາກະໃຫ້ໄປຊື້ຢາໃຫ້ເດັກນ້ອຍ ເດັກນ້ອຍກະດີເບິດແຫຼະເນາະ. ດີມາກ. ບັດນີ້ດີແລ້ວຕຸ້ຍເປັນໄຂ້. ໂດຍ. ຍ່ານຳໄປຊື້ຢາໃຫ້. ບັດນີ້ກໍຊິເອົາເງິນໃຫ້ເພິ່ນກ່ອນພີ່ນ້ອງເອີຍ ໄປຊື້ຢາເນາະ ກໍເປັນເງິນຂອງແມ່ຕູ້ເນາະ. ອ້າວ ພີ່ນ້ອງເອີຍ ກໍຊິໄດ້ມອບເງິນໃຫ້ເພິ່ນມື້ນີ້ ເພາະວ່າເປັນໄຂ້ຫຼາຍຄົນອີ່ຫຼີເດ້ ທາງເວົ້ານີ້ເນາະ. ມີໃຜແດ່? ລູກຊາຍກໍເປັນໄຂ້ບໍ່? ເອົາ ນ້ອງຕຸ້ຍ. ລູກຊາຍເປັນໄຂ້ ລູກໃພ້ກໍເປັນໄຂ້. ອໍ ພີ່ນ້ອງເອີຍ ເອົາ ຊັ້ນນະກະໃຫ້ 100,000 ເດີມື້ນີ້ເດີ. ສາທຸ. ອໍ ເອົາໄປຊື້ຢາເດີແມ່ຕູ້ເດີ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າມີເດີລູກເອີຍ. ສາທຸ ສາທຸ ອັນນີ້ບໍ່ແມ່ນເງິນບ່າວຫຼ້າເດີ ໂດຍ ເງິນແມ່ຕູ້ເດີ. ໂດຍ ເອົາ ຂອບບຸນຂອບຄຸນແມ່ຕູ້ເດີ. ຂອບບຸນຂອບຄຸນຫຼາຍໆ ແມ່ຕູ້ ທີ່ຊ່ວຍເຫຼືອ. ຂໍໃຫ້ຜູ້ໃຫຍ່ໃຈດີ ມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ສາທຸ ສາທຸ ເນາະ ພີ່ນ້ອງເອີຍ ທາງບ່າວຫຼ້າກະໄດ້ທຳຕາມຈຸດປະສົງຂອງເຈົ້າຂອງເງິນເພິ່ນເນາະ ພີ່ນ້ອງເອີຍ ຄືແມ່ຕູ້ USA ພີ່ນ້ອງເອີຍເນາະ. ເພິ່ນກະຊ່ອຍຫຼາຍໆໝ່ອງຫຼາຍໆບ່ອນເນາະ ຄືຢ່າງບ່າວຫຼ້າເວົ້າແຫຼະ ເພິ່ນກະບໍ່ໄດ້ຊ່ອຍແຕ່ຄົນທຸກຍາກຢ່າງດຽວເນາະ ເພິ່ນກະຊ່ອຍທາງບ່າວຫຼ້ານຳ ພີ່ນ້ອງເອີຍເນາະ ຊ່ອຍຜັກດັນເນາະ ໃຫ້ມີເງິນຄ່ານ້ຳມູກນ້ຳມັນ ໃຫ້ມີເງິນຢູ່ເງິນກິນ ພີ່ນ້ອງເອີຍ. ຂອບບຸນຂອບຄຸນເນາະ ທາງແມ່ຕູ້ເນາະ ທີ່ວ່າມີຈຸດປະສົງຢາກຊ່ອຍເຫຼືອຄົນທຸກຍາກ ພີ່ນ້ອງເນາະ. ເພິ່ນກະມີໂຄງການຊິຊ່ອຍເຫຼືອທາງໂຮງຮຽນແດ່ ເພິ່ນວ່າ ຊ່ອຍເຫຼືອທາງວັດແດ່ເນາະ ພີ່ນ້ອງເນາະ. ຄືວ່າແມ່ຕູ້ເພິ່ນເປັນຄົນນັກບຸນ ຄືວ່າແມ່ຕູ້ນີ້ ເພິ່ນເປັນຄົນທີ່ໃຈບຸນໃຈສິນໃຈທານອີ່ຫຼີເດີ. ໂດຍ ເພິ່ນຊ່ວຍເຫຼືອຫຼາຍໆທ່ານເດີ ຫຼາຍໆຄົນ ພີ່ນ້ອງເອີຍ. ບາງບ່ອນເພິ່ນກໍເຮັດເຮືອນໃຫ້ເປັນຫຼັງພຸ້ນເນາະ ແຕ່ວ່າເພິ່ນບໍ່ໄດ້ລ່ຳບໍ່ໄດ້ລວຍດອກ ແຕ່ວ່າຈິດໃຈເພິ່ນຈັກເປັນຫຍັງ ເພິ່ນວ່າມີແຕ່ຢາກຊ່ອຍຄົນທຸກຍາກ ຢາກຊ່ອຍຄົນທີ່ດ້ອຍໂອກາດ ເພິ່ນວ່າ ຊ່ອຍຄົນທີ່ບໍ່ມີຢູ່ບໍ່ມີກິນເດີ. ອັນນີ້ກໍເພິ່ນຊ່ອຍຊຸມເຈົ້າເນາະ. ເອົາ ໃຫ້ຊຸມເຈົ້າຫາຍໄວໆເດີ. ສູ້ໆເດີແມ່ຕູ້ເດີ ເປັນກຳລັງໃຈໃຫ້ເດີນ້ອງຕຸ້ຍ. ໂດຍ ນ້ອຍກະຫຼານດີຍ່າຕໍ່ ພີ່ນ້ອງເອີຍ ຍ່າດີຫຼານຕໍ່ເດ້ ກິນໃຫ້ເບິດທຸກຄົນເລີຍເດີ. ໄປຊື້ມາຫຼາຍໆໂລດເດີ ຢາເປັນໄຂ້. ໄປຫາໝໍບ່ອນທີ່ເຮົາພາເດັກນ້ອຍໄປມື້ນັ້ນຫັ້ນນະ. ແຕ່ມາແລ້ວລະ ເພິ່ນກໍຈັດຢາຖືກຢູ່ເນາະ. ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກະມາອັບເດດ ພີ່ນ້ອງເອີຍເນາະ ເຮືອນຊານເນາະ ນ້ອງຕຸ້ຍ ແລ້ວກໍອັບເດດສວນເພິ່ນ ແລ້ວກໍມາສອບຖາມແມ່ເຖົ້າ ເພິ່ນກໍເປັນໄຂ້ພໍດີເລີຍ ພີ່ນ້ອງເອີຍ ກໍໄດ້ໃຫ້ເງິນໃຫ້ຄຳເພິ່ນໄວ້ແຫຼະເນາະ ໄປຊື້ຫືດຊື້ຢາ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິໄດ້ຈົບຄລິບກ່ອນ ພີ່ນ້ອງເອີຍເນາະ ເພາະວ່າເຮົາເຂົ້າມາກະແບບວ່າມັນຄ່ຳແລ້ວ ພີ່ນ້ອງເນາະ ຝົນຟ້າອາກາດມັນກໍບໍ່ຢາກຈະເວົ້າ ພີ່ນ້ອງເອີຍ ພາຍຸຕົກເປັນສີ່ຫ້າມື້ແລ້ວ ພີ່ນ້ອງເອີຍເນາະ ກະຫົນທາງກໍຄ່ອນຂ້າງຈະລຳບາກເນາະ. ບ່າວຫຼ້າບໍ່ໄດ້ຖ່າຍຄລິບຣີວິວທາງມາຊື່ໆ ພີ່ນ້ອງເອີຍ ມັນລຳບາກແຮງອີ່ຫຼີ ເພື່ອຈະເຂົ້າມາຮອດເນາະ. ເອົາ ໂອເຄ ພີ່ນ້ອງເອີຍ ມື້ອື່ນນີ້ຊິໄດ້ລຸຍເຂົ້າມາ ຈັ່ງໃດກໍຢ່າ ຊິຫາຊື້ອັນນັ້ນມາຫຸ້ມປູນໄວ້ ພີ່ນ້ອງເນາະ ຊິມາແກ້ບັນໄດ ພີ່ນ້ອງເອີຍ ຊິມາແກ້ບັນໄດເຮືອນ ແລ້ວກໍຊິມາເຮັດຫາງລິນນີ້ເນາະ. ອັນນີ້ກໍເປັນເງິນຂອງທາງອ້າຍເກີດເພິ່ນ ພີ່ນ້ອງເອີຍ ທີ່ວ່າຝາກມາໄວ້ເນາະ ຊ່ວຍເຫຼືອທາງນ້ອງຕຸ້ຍ ພີ່ນ້ອງເອີຍເນາະ ກໍກ່ຽວກັບເຮັດການກະເສດ ພີ່ນ້ອງເນາະ ແລ້ວກະຫາງລິນ ພີ່ນ້ອງເອີຍເນາະ. ອັນນີ້ກໍເປັນຈຸດປະສົງຂອງເພິ່ນ ເພິ່ນກໍຢາກຊ່ວຍເດັກໆເພິ່ນເນາະ ໃຫ້ຢູ່ສະບາຍ ໃຫ້ມີນ້ຳກິນນ້ຳໃຊ້ ເພິ່ນວ່າ ຝົນຕົກມາກໍໄດ້ໂຕ່ງນ້ຳຝົນກິນຢູ່ນີ້ເນາະ ພີ່ນ້ອງເນາະ ເພາະວ່ານ້ຳກິນຢູ່ນີ້ມັນກໍຫາຍາກແດ່ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ທາງບ່າວຫຼ້າກໍຊິໄດ້ຂໍຕົວຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ ໄປພົບພໍ້ກັນອີກຄລິບໜ້າເນາະ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ບາຍບາຍ ພີ່ນ້ອງເອີຍເນາະ.